ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ມີການຈັດງານສັບປະດາການຮ່ວມມືການສຶກສາອາຊຽນ-ຈີນ ທີ່ນະຄອນຫຼວງວຽງຈັນ ຫຼື The 2025 China ASEAN Education Cooperation Week Forum in Laos PDR. ພິທີໄດ້ຈັດຂຶ້ນໃນວັນທີ 18 ທັນວາ 2025 ທີ່ສະພາອຸດສາຫະກຳ ແລະ ການຄ້າແຫ່ງຊາດລາວ, ໂດຍການເປັນປະທານຂອງປະລິນຍາເອກ ຄຳແສນ ສີສະວົງ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດ, ປະທານສະມາຄົມພາກເອກະຊົນ, ມີບັນດາຜູ້ຕາງໜ້າຈາກສະຖານທູດບັນດາປະເທດອາຊຽນ, ສະຖານທູດສາທາລະນະລັດປະຊາຊົນຈີນ, ຕາງໜ້າກະຊວງ, ສະຖາບັນການສຶກສາພາກລັດ ແລະ ພາກເອກະຊົນທັງພາຍໃນ ແລະ ຕ່າງປະເທດ, ອົງການຈັດຕັ້ງທາງສັງຄົມ ແລະ ຄູ່ຮ່ວມພັດທະນາເຂົ້າຮ່ວມແບບເຊິ່ງໜ້າ ແລະ ຜ່ານອອນລາຍ. ງານສັບປະດາການຮ່ວມມືການສຶກສາອາຊຽນ ສປ ຈີນ ແມ່ນເວທີໜຶ່ງທີ່ສຳຄັນໃນການສົ່ງເສີມການຮ່ວມມືທາງດ້ານການສຶກສາໃນລະດັບສາກົນ ທີ່ປະເທດລາວເປັນປະເທດທຳອິດທີ່ເປັນເຈົ້າພາບຮ່ວມໃນຄັ້ງນີ້, ເປັນການສະແດງໃຫ້ເຫັນເຖິງສາຍພົວພັນອັນແໜ້ນແຟ້ນລະຫວ່າງ ສປ ຈີນ-ລາວ ແລະ ຍັງເປັນການສະເຫຼີມສະຫຼອງວັນສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ຄວາມມຸ່ງມາດປາດຖະໜາຂອງການພັດທະນາວຽກງານການສຶກສາ, ຕະຫຼາດແຮງງານໃນອະນາຄົດ ແລະ ບົດບາດອັນສຳຄັນຂອງທຸກພາກສ່ວນທີ່ມີສ່ວນຮ່ວມຈຸດໝາຍປາຍທາງພາກພື້ນ ຜ່ານການຈັດງານດັ່ງກ່າວ ເພື່ອແນໃສ່ຊຸກຍູ້ການພັດທະນາຊັບພະຍາກອນມະນຸດໃຫ້ສອດຄ່ອງກັບຄວາມຕ້ອງການທາງດ້ານເສດຖະກິດສັງຄົມຂອງບັນດາປະເທດສະມາຊິກອາຊຽນ. ປີນີ້ຍັງມີຄວາມໝາຍສຳຄັນອີກຢ່າງໜຶ່ງ ໃນການລວມຕີມໍເລສເຕເຂົ້າໃນອາຊຽນຢ່າງເປັນທາງການ. ອັນນີ້ຮຽກຮ້ອງໃຫ້ມີກົນໄກການປະສານງານທີ່ໜັກແໜ້ນກວ່າ ແລະ ອະນຸກຳມະການແຫ່ງຊາດລາວແກ້ໄຂຄວາມຈຳເປັນໂດຍກົງ ດ້ວຍການນຳເອົາສະຖານທູດ, ສະຖາບັນການສຶກສາ ແລະ ພາກສ່ວນທີ່ກ່ຽວຂ້ອງອາຊຽນເຂົ້າມາຮ່ວມກັນ. ພວກເຮົາສ້າງເວທີທີ່ເປັນເອກະລັກສະເພາະທີ່ການທູດ ແລະ ການສຶກສາພົບປະແລກປ່ຽນຈາກແນວຄິດລະດັບສູງໄປສູ່ການປະຕິບັດຢ່າງຈິງຈັງ, ຈາກການພັດທະນາຫຼັກສູດໄປສູ່ການຝຶກອົບຮົມທັກສະ ແລະ ການຮ່ວມມືກັບສະຖາບັນ, ການມີສ່ວນຮ່ວມຂອງອົງການຈັດຕັ້ງພາກລັດ ແລະ ພາກທຸລະກິດ. ໃນງານຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນ ເພື່ອຮັບປະກັນວ່າການລິເລີ່ມຂະຫຍາຍພື້ນຖານວັດທະນະທຳສັງຄົມຂອງປະຊາຄົມຊະຕາກຳຮ່ວມ ສປ ຈີນ-ອາຊຽນ ແລະ ສະໜັບສະໜູນເປົ້າໝາຍທີ່ກວ້າງຂວາງຂອງຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ, ສະໜັບສະໜູນຂໍ້ລິເລີ່ມທີ່ຊຸກຍູ້ການເຊື່ອມໂຍງດ້ານການສຶກສາອຸດສາຫະກຳ, ການເຂົ້າຮ່ວມຂອງພາກທຸລະກິດ ແລະ ສະຖາບັນການສຶກສາໃນການມີສ່ວນຮ່ວມພັດທະນາຫຼັກສູດ, ການຝຶກອົບຮົມໃນສະຖານທີ່ເຮັດວຽກ, ລວມໄປເຖິງຄູ່ຮ່ວມງານທີ່ດີໃນການສ້າງ ແລະ ພັດທະນາບຸກຄະລາກອນທີ່ມີຄຸນນະພາບ ແລະ ມີຄວາມຍືນຍົງດ້ານຕະຫຼາດແຮງງານ.